ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ວາງສີລາລຶກໂຄງການກໍ່ສ້າງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນເຊກອງ. ພິທີວາງສີລາລຶກໂຄງການກໍ່ສ້າງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນເຊກອງ ຂອງກຸ່ມບໍລິສັດພອນສັກຈຳກັດ ໄດ້ຈັດຂຶ້ນໃນຕອນເຊົ້າວັນທີ 2 ເມສາ 2025 ທີ່ບໍ່ຖ່ານຫີນເມືອງກະລຶມ ແຂວງເຊກອງ ໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ, ມີທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານເຈົ້າແຂວງເຊກອງ, ທ່ານຮອງລັດຖະມົນຕີກະຊວງບໍ່ແຮ່ ແລະ ພະລັງງານແຫ່ງລາຊະອານາຈັກກຳປູເຈຍ, ບັນດາທ່ານຮອງລັດຖະມົນຕີກະຊວງອົງການ, ຜູ້ຕາງໜ້າບັນດາແຂວງໃກ້ຄຽງ, ຄະນະບໍລິຫານໂຄງການ, ພະນັກງານທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ພອນສັກ ວິໄລສັກ ປະທານກຸ່ມບໍລິສັດພອນສັກຈຳກັດ ໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນແຫ່ງນີ້ ມີກຳລັງການຜະລິດທັງໝົດ 1,800 ເມກາວັດ, ປະກອບມີຫົກໂຮງ, ໂຮງລະ 300 ເມກາວັດ, ເຊິ່ງກະແສໄຟຟ້າທີ່ຜະລິດໄດ້ ຈະສົ່ງອອກໄປປະເທດກຳປູເຈຍ ພາຍໃຕ້ສັນຍາຊື້ຂາຍໄຟຟ້າ PPA ກັບລັດວິສາຫະກິດໄຟຟ້າກຳປູເຈຍ. ໂຄງການດັ່ງກ່າວມີມູນຄ່າກໍ່ສ້າງທັງໝົດປະມານ 4 ຕື້ໂດລາສະຫະລັດ, ໂດຍເລີ່ມກໍ່ສ້າງຢ່າງເປັນທາງການໃນວັນທີ 1 ເມສາ 2025, ເຊິ່ງໂຮງໄຟຟ້າຫຼັງທຳອິດຈະເປີດດຳເນີນການຜະລິດກະແສໄຟຟ້າໃນເດືອນມັງກອນ 2028 ແລະ ຈະຜະລິດກະແສໄຟຟ້າເຕັມຮູບແບບທັງຫົກໂຮງໃນເດືອນມັງກອນ 2030, ມີອາຍຸສຳປະທານ 30 ປີ 2030 ຫາ 2060, ເຊິ່ງຈະຕ້ອງນຳໃຊ້ຖ່ານຫີນເພື່ອຜະລິດພະລັງງານໄຟຟ້າປະມານ 10 ຫາ 11 ລ້ານໂຕນຕໍ່ປີ. ນອກຈາກການກໍ່ສ້າງໂຮງໄຟຟ້າແລ້ວ, ຍັງຈະມີການກໍ່ສ້າງສາຍສົ່ງກະແສໄຟຟ້າ 500 ກິໂລວັດ, ຄວາມຍາວ 253 ກິໂລແມັດ, ເຊື່ອມຕໍ່ຈາກໂຮງໄຟຟ້າແຫ່ງນີ້ຫາຊາຍແດນລາວ-ກຳປູເຈຍ. ສຳລັບຜູ້ດຳເນີນການກໍ່ສ້າງໂຮງໄຟຟ້າແມ່ນບໍລິສັດ PSGC ໄທ, ສ່ວນຜູ້ສະໜອງອຸປະກອນ ແລະ ເຄື່ອງຈັກຫຼັກໃນການກໍ່ສ້າງໂຮງໄຟຟ້າ ແລະ ຜູ້ຮັບເໝົາກໍ່ສ້າງສາຍສົ່ງໄຟຟ້າດັ່ງກ່າວ ແມ່ນບໍລິສັດ CWPC ຈຳກັດ. ໃນໂອກາດນີ້, ທ່ານເຈົ້າແຂວງແຂວງເຊກອງກໍໄດ້ມີຄຳເຫັນຕໍ່ພິທີວ່າ, ໂຄງການໄຟຟ້າພະລັງງານຄວາມຮ້ອນຖ່ານຫີນແຫ່ງນີ້ ເປັນແຫ່ງທີສອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນໂຄງການຂະໜາດໃຫຍ່, ເຊິ່ງຈະເປັນປັດໄຈພື້ນຖານໃຫ້ແກ່ການພັດທະນາອຸດສາຫະກຳ, ດຶງດູດການລົງທຶນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງໜັກແໜ້ນເຂັ້ມແຂງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເປັນກ້າວໆ. ພ້ອມກັນນັ້ນ, ທ່ານເຈົ້າແຂວງເຊກອງຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງແຂວງເຊກອງ ແລະ ເມືອງກະລຶມ ເອົາໃຈໃສ່ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ຜູ້ພັດທະນາໂຄງການ ສາມາດດຳເນີນໂຄງການຕາມແຜນວຽກທີ່ກຳນົດໄວ້, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ, ຕິດຕາມກວດກາການຈັດຕັ້ງປະຕິບັດໂຄງການໃຫ້ມີຄວາມຄືບໜ້າ ແລະ ຮັບປະກັນຄຸນນະພາບ, ເປັນເຈົ້າການຊຸກຍູ້ສົ່ງເສີມປະຊາຊົນຜູ້ປະກອບການປູກຝັງລ້ຽງສັດ ເພື່ອເປັນສິນຄ້າສະໜອງໃຫ້ໂຄງການ, ທັງເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກພາຍນອກ, ໃຫ້ຜູ້ພັດທະນາໂຄງການເອົາໃຈໃສ່ຄຸ້ມຄອງພະນັກງານກຳມະກອນຂອງຕົນ, ເຄື່ອນໄຫວວຽກງານຖືກຕ້ອງຕາມລະບຽບ ແລະ ກົດໝາຍສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເຂັ້ມງວດ. ສຸມທຶນຮອນ, ພາຫະນະ, ກົນຈັກ, ກຳລັງແຮງ ແລະ ປະສົບປະການ ເພື່ອເຮັດໃຫ້ການກໍ່ສ້າງມີຄວາມຄືບໜ້າ, ຮັບປະກັນຄວາມປອດໄພ ແລະ ສຳເລັດຕາມແຜນການທີ່ວາງໄວ້, ບົນພື້ນຖານການພັດທະນາໄປຄຽງຄູ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທີ່ໄດ້ຮັບຜົນກະທົບຢ່າງທັນການ ແລະ ທົ່ວເຖິງ. ໃນໂອກາດດຽວກັນ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ມີຄຳເຫັນຕີລາຄາວ່າ, ການກໍ່ສ້າງໂຄງການນີ້ເປັນການພັດທະນາອຸດສາຫະກຳທີ່ສຳຄັນ ແລະ ນອນຢູ່ໃນແຜນຍຸດທະສາດການພັດທະນາວຽກງານພະລັງງານ ແລະ ບໍ່ແຮ່ຮອດປີ 2030, ເປັນໂຄງການໃຫຍ່ທີ່ມີການລົງທຶນສູງ, ນຳໃຊ້ເຕັກນິກເຕັກໂນໂລຊີທີ່ທັນສະໄໝ, ພ້ອມທັງມີຄວາມເຊື່ອໝັ້ນວ່າ ພາຍຫຼັງກໍ່ສ້າງໂຄງການສຳເລັດ ຈະກາຍເປັນເງື່ອນໄຂທີ່ສຳຄັນໃຫ້ແກ່ການພັດທະນາອຸດສາຫະກຳພະລັງງານ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນສະເພາະໜ້າ ແລະ ຍາວນານ, ສາມາດເຊື່ອມໂຍງພະລັງງານກັບປະເທດໃກ້ຄຽງໄດ້ຫຼາຍຂຶ້ນ, ທັງເປັນການປະຕິບັດທິດທາງ ແລະ ຈຸດໝາຍຂຸດຄົ້ນທ່າແຮງບົ່ມຊ້ອນຂອງແຫຼ່ງຊັບພະຍາກອນທຳມະຊາດ ເພື່ອຜະລິດພະລັງງານສະອາດ, ມີສະຖຽນລະພາບ, ໝັ້ນຄົງ, ສາມາດສະໜອງກະແສໄຟຟ້າໃຫ້ພຽງພໍກັບຄວາມຕ້ອງການຊົມໃຊ້ຢູ່ພາຍໃນ ແລະ ມີການສົ່ງອອກໃຫ້ປາກົດຜົນເປັນຈິງ. ໃນຕອນທ້າຍພິທີ, ທ່ານຮອງນາຍົກລັດຖະມົນຕີກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສີລາລຶກ ແລະ ຫຼັ້ນຄ້ອງ ເພື່ອເປັນສິລິມົງຄຸນໃຫ້ແກ່ການກໍ່ສ້າງໂຄງການດັ່ງກ່າວຕື່ມອີກ. ແລະ ສະແດງຄວາມພ້ອມທີ່ຈະພັດທະນາໂຄງການ